ສະບາຍດີພີ່ນ້ອງ ຢູ່ກັບຊ່ອງເກເທບ ຢູ່ກັບສາວລາວ ມານັ່ງຕອບຄຳຖາມເນາະ. ມີອັນຄົນຖາມກ່ຽວກັບນາເນາະ ເວົ້າເລື່ອງນາໃຫ້ຟັງເນາະ. ເຫັນບໍ່ພີ່ນ້ອງ ແປກໆ ອັນເຂົາເຮັດໄຮ່ເຮັດນາ ຖືສາວພຽວບໍ່ໄດ້ໄປຖ່າຍທົ່ງນາໃຫ້ເບິ່ງ. ກໍຄືແນວນີ້ ມີຄົນຖາມມານະວ່າ ສາວພຽວ ອັນຫວ່ານກ້າຫຼືຍັງ? ອັນຄືບໍ່ເຫັນອັນໄປເຮັດນາໃຫ້ເບິ່ງຫັ້ນນະ. ຊ່ວງນີ້ເຂົາກໍຫວ່ານກ້າເນາະ ຢູ່ບ້ານກໍໄດ້. ຄືແນວນີ້ພີ່ນ້ອງ ນາທີ່ສາວພຽວເຄີຍຖ່າຍໃຫ້ພີ່ນ້ອງເຫັນ ອັນທຸກປີຫັ້ນນະ ນາຢູ່ຕີນບ້ານນີ້ແຫຼະ ທີ່ຖ່າຍແບບວ່າໃສ່ເບັດໃສ່ຫຍັງໃຫ້ ໃສ່ເບັດໃສ່ມອງໃຫ້ພີ່ນ້ອງເບິ່ງເນາະ. ກໍຄືສາວພຽວຂາຍໄປແລ້ວພີ່ນ້ອງ ຂາຍໄປໄດ້ 3-4 ເດືອນແລ້ວລະ ປະມານນີ້ແຫຼະ ຂາຍໄປລະ. ກໍຄືເປັນຫຍັງຄືຂາຍ ກໍຄືແລກໆກໍບໍ່ໄດ້ຢາກຂາຍເນາະ ແຕ່ກະພໍດີເອື້ອຍລາວມີບັນຫາເລື່ອງເງິນທີ່ຈະຕ້ອງໃຊ້ເງິນຫຼາຍເນາະ. ກໍຄືລາວກະແລກໆກໍບໍ່ໄດ້ວ່າຄິດຊິຂາຍນາດອກພີ່ນ້ອງເອີຍ ກະໂທຖາມອັນຍາພໍ່ເນາະ ອັນໃຜເຂົ້າມາໃໝ່ ພໍ່ຂອງສາວພຽວ ລາວບວດຢູ່ວັດເນາະ. ແລ້ວກະເອື້ອຍກໍເລີຍໂທໄປຖາມລາວວ່າເຮັດຈັ່ງໃດ ເພາະວ່າຕ້ອງໃຊ້ເງິນຫຼາຍ ເລີຍວ່າຄຸຍກັບລາວວ່າໃຫ້ລາວນະຫາທີ່ຢືມໃຫ້ໄດ້ບໍ່ ເອື້ອຍລະຖາມຈັ່ງຊີ້. ຍາພໍ່ລະວ່າ ໂອ້ຍ ຍາພໍ່ກໍຈັກຊິໄປຢືມໃສ ຍາພໍ່ກໍບໍ່ມີຄືກັນ ເພາະວ່າລາວ ອັນລາວໄດ້ເງິນມາຈາກທີ່ເຂົາເຈົ້າເຮັດບຸນເຮັດຫຍັງມາ ລາວກໍໄປສ້າງພະ. ຍາພໍ່ນະ ລາວກໍບໍ່ໄດ້ມີເງິນຢູ່ແລ້ວຫັ້ນແຫຼະ. ລາວກໍເລີຍວ່າ ເອື້ອຍນີ້ຕ້ອງໃຊ້ເງິນຫຼາຍແຮງພີ່ນ້ອງ. ລາວເລີຍວ່າ ເຫັນວ່າມີຄົນຢາກໄດ້ນາບໍ່ແມ່ນບໍ່ ຂາຍກໍໄດ້ ຖ້າວ່າເຮົາຕ້ອງໃຊ້ເງິນຫຼາຍ ລາວວ່າຈັ່ງຊີ້. ອັນນາທົ່ງນີ້ນະ ມີຄົນຖາມຊື້ຢູ່ ພໍດີມີຄົນຖາມຊື້ຢູ່ປີກາຍນີ້ ຄົນທາງເໜືອພຸ້ນແຫຼະ ເຂົາເຈົ້າລົງມາ ເຂົາເຈົ້າຊິມາປັກຫຼັກປັກຖານຢູ່ນີ້ ເຂົາຊິມາຄ້າຂາຍຢູ່ນີ້ ເຂົາລະມາຖາມຊື້. ເພາະວ່າອັນເຂົາເຈົ້າ ດິນນານີ້ມັນເປັນດິນອັນຕິດບ້ານພີ່ນ້ອງ ເຂົາເຈົ້າເລີຍຊິຖົມເຮັດອັນເຮືອນ ແລ້ວກໍເຮັດນາພ້ອມຫັ້ນນະ ເຂົາເຈົ້າວ່າຈັ່ງຊີ້. ຖາມປີກາຍນີ້ ສາວພຽວກໍໄດ້ບອກອັນໂທບອກຍາພໍ່ແຕ່ປີກາຍນີ້ແຫຼະ ແຕ່ວ່າກໍບໍ່ໄດ້ວ່າຊິຂາຍປີກາຍນີ້. ພໍມາປີນີ້ລະເອື້ອຍລາວມີບັນຫາ ລາວຕ້ອງໃຊ້ເງິນຫຼາຍ ຍາພໍ່ລະວ່າຂາຍກໍໄດ້ ເພາະວ່າຍັງອີກນາອີກທົ່ງໜຶ່ງໄດ໋ພີ່ນ້ອງ ບໍ່ແມ່ນເບິດໄດ໋ ບໍ່ໄດ້ມີແຄ່ນາທົ່ງດຽວນີ້ໄດ໋. ລະມີທົ່ງໜຶ່ງເປັນນາໂຄກດອກ ຫ້ອງອັນ ຢູ່ອັນໂຄກກາຍໂຄກເຮັດທີ່ສາວພຽວໄປຫານະ ໄກອັນນັ້ນ ນາທົ່ງນັ້ນນະ ແຕ່ວ່າກະບໍ່ໄດ້ກວ້າງເທົ່າທົ່ງນີ້ ທົ່ງນັ້ນກະນ້ອຍກວ່າທົ່ງນີ້. ແຕ່ວ່າເຮັດເຂົ້ານະກໍພໍກຸ້ມກິນຢູ່ດອກ ນ້າບ່າວລາວເປັນຄົນດູແລ ນ້າບ່າວລາວເປັນຄົນເຮັດ ລາວກໍນອນຢູ່ນາຫັ້ນເລີຍ ອັນນັ້ນນະ ນອນລ້ຽງເປັດລ້ຽງໄກ່ ແລ້ວກໍເຝົ້າເຮັດໄຮ່ເຮັດນາຢູ່ຫັ້ນເລີຍ. ຖ້າວ່າລາວເຮັດເຂົ້າໄດ້ ລາວກໍມາແບ່ງສາວພຽວກິນຫັ້ນນະ ສາວພຽວກໍບໍ່ໄດ້ໄປຫຍຸ້ງໄປຫຍັງ ລາວເປັນຄົນດູແລມາແຕ່ໃດ ອັນນັ້ນນະ. ແລ້ວກໍນາທົ່ງນີ້ ອັນກໍພໍດີລາວວ່າ ໂອ້ ອັນນ້າບ່າວລາວຈົ່ມດູວ່າ ປີນີ້ເຮັດຈັ່ງໃດຊິເຮັດອັນໄດ້ນາທົ່ງນີ້ ລາວວ່າ ເພາະວ່າຄ່າລົດໄຖແພງ ລາວວ່າ ຄ່ານ້ຳມັນມັນແພງປີນີ້ ລາວກໍເລີຍວ່າຈັ່ງຊັ້ນ. ແລ້ວກໍອີກຢ່າງລາວກໍເມື່ອຍ ລາວເຮັດອັນ ລາວດູແລຜູ້ດຽວນະ ລາວເຮັດຜູ້ດຽວ ລາວວ່ານະ ລາວກໍເລີຍວ່າຊິເຮັດໄຫວບໍ່ ນ້ຳມັນກໍແພງ ນູ້ນນີ້ນັ້ນ ລາວກໍຈົ່ມຢູ່ ພໍດີລາວຈົ່ມຢູ່ ອັນຕົ້ນປີ ປີນີ້ຫັ້ນນະ ວ່າເຮັດຈັ່ງໃດນ້ຳມັນຄືແພງແນວນັ້ນນີ້ ລາວວ່າ ກໍພໍດີກໍເລີຍວ່າ ນ້າບ່າວລາວກໍເມື່ອຍເຮັດ ແລ້ວກໍນ້ຳມັນກໍແພງ ແລ້ວກໍມາເຈີອັນເອື້ອຍລາວກໍວ່າມີບັນຫາ ກໍເລີຍພໍດີ ແລ້ວກໍມີຄົນມາຖາມອີກ ຖາມຊື້ອີກ ກໍພໍດີເໝາະເຈາະ ກໍຂາຍເຂົ້າໄປແລ້ວພີ່ນ້ອງ ຂາຍເຂົ້າໄປແລ້ວ ແຕ່ວ່າສາວພຽວຍັງບໍ່ໄດ້ມາແຈ້ງມາບອກເນາະ ເພາະວ່າຈັກຊິບອກເຮັດຫຍັງເນາະ ກໍເລີຍມີຄົນຖາມເຂົ້າມາວ່າ ສາວພຽວຫວ່ານກ້າລະບໍ່ ກໍເລີຍມາບອກໃຫ້ຟັງວ່າ ອັນເຂົາເຈົ້າຊື້ແລ້ວ ກໍສາວພຽວບໍ່ໄດ້ຮູ້ຈັກເພິ່ນເນາະ ອັນນີ້ເພິ່ນມາແຕ່ທາງເໜືອທາງຫຍັງພຸ້ນ ເຂົາກໍຖົມດິນແລ້ວໄດ໋ພີ່ນ້ອງ ດຽວນີ້ເຂົາຖົມດິນຖົມຫຍັງແລ້ວ ລາວຊິປູກເຮືອນຢູ່ ແລ້ວກໍອີກເຄິ່ງໜຶ່ງກໍ ອີກສ່ວນໜຶ່ງລາວກໍຊິເຮັດນາຄືເກົ່າ. ຂາຍກໍບໍ່ໄດ້ແພງດອກພີ່ນ້ອງ ຂາຍຖືກໆ ນາກໍເປັນນາໜອງເນາະ ແລ້ວກໍອັນສ່ວນຫຼາຍມັນຈະເປັນໜອງຫັ້ນນະ ອັນເຮັດເຂົ້າໄດ້ແຄ່ສ່ວນໜຶ່ງ ອັນສ່ວນຫຼາຍກໍຈະເປັນໜອງ ກໍຈະເຮັດປູກເຂົ້າບໍ່ໄດ້ ມັນ ຖ້າຝົນມາມັນຈະຖ້ວມເຂົ້າ ແລ້ວກໍເຮັດໄດ້ແຄ່ສ່ວນໜຶ່ງຫັ້ນນະ ແລ້ວກໍຖົມເຮັດ ຊິເຮັດເຮືອນ ແຕ່ວ່າລາວຖົມໄດ້ 2-3 ເດືອນ ຄືສາວພຽວເວົ້າຫັ້ນລະ ແຕ່ເຂົາເຈົ້າກໍອ້ອມຮົ້ວພ້ອມ ສາວພຽວກໍບໍ່ກ້າໄປໃກ້ເນາະ ອັນນີ້ບໍ່ກ້າໄປໃກ້ເລີຍ ເພາະວ່າເຮົາຂາຍເປັນຂອງເພິ່ນແລ້ວ ເຮົາຊິໄປກ້າວກ່າຍໄປເຂົ້າໄປໃສ່ເບັດຄືເກົ່າບໍ່ໄດ້ແລ້ວເນາະ ອັນໂຕນີ້ເນາະ ກໍຄືເຂົາເຈົ້າອ້ອມຮົ້ວອ້ອມຮາວເປັນຂອງເຂົາແລ້ວ ເປັນຂອງເພິ່ນໄປແລ້ວຫັ້ນແຫຼະ. ກໍເລີຍມາເວົ້າສູ່ກັນຟັງ ເພາະວ່າຊິມີຄົນຖາມວ່າ ເອົ້າ ສາວພຽວຄືບໍ່ເຫັນໄປຖ່າຍຫວ່ານກ້ານູ່ນນີ້ນັ້ນຫັ້ນນາ. ແຕ່ວ່າທຸກປີສາວພຽວກໍບໍ່ໄດ້ໄປຫຍຸ້ງດອກ ສ່ວນມາກກໍນ້າບ່າວລາວເປັນຄົນດູແລ ສາວພຽວກໍແຄ່ອອກເງິນນຳວ່າ ໄຖນາຊ່ວຍກັນ ອັນນັ້ນຊື່ໆຫັ້ນນາ. ແຕ່ວ່າໂຕອັນນາໂຄກນະ ສາວພຽວກໍ ຖ້າຍາມໄຖນິດໆໜ້ອຍໆ ສາວພຽວກໍອອກນຳລູກນຳມັນນຳລາວຄືເກົ່າ. ສ່ວນມາກກໍມີແຕ່ລາວຫັ້ນແຫຼະເບິ່ງ ລາວນອນຢູ່ພຸ້ນ ອັນນັ້ນນະ ລ້ຽງເປັດລ້ຽງໄກ່ ກໍເລີຍຊິເປັນຕັດພາລະຂອງລາວອອກໄປໂຕນີ້ ກໍຄືລາວຈະບໍ່ໄດ້ທ່ຽວໄປທ່ຽວມາດຸຫັ້ນນາ. ລາວກໍວ່າຂີ້ຄ້ານເຮັດເມື່ອຍ ກັບອີກຢ່າງກໍນ້ຳມັນກໍແພງ ຄ່າໄຖກໍແພງ ກໍເລີຍແບບວ່າ ພໍດີແລ້ວໃຫ້ລາວເບິ່ງທົ່ງນັ້ນ ແລ້ວກໍພໍແລ້ວຫັ້ນນາ. ຖ້າຈະ ອັນຊິຖາມອີກເນາະ ຖ້າໄຖຕົງນີ້ໄປ ເຂົ້າຊິພໍກິນບໍ່? ຖ້າວ່າໝົດເອື້ອຍທຸກຄົນມັນກໍບໍ່ພໍດອກ ແຕ່ວ່າເຂົາເຈົ້ານະ ເຮັດນານຳຜົວເຂົາຢູ່ແລ້ວເນາະ ເຂົາເອື້ອຍສາວພຽວນະ ເຂົາເຈົ້າບໍ່ໄດ້ມາຫຍຸ້ງຢູ່ນີ້ຢູ່ແລ້ວນະ ເຂົາກໍເຮັດນານຳພໍ່ປູ່ແມ່ຍ່າ ເຮັດກິນນຳມັນແຕ່ຄອບຄົວເຂົາຢູ່ແລ້ວ ອັນນັ້ນນະ. ກໍບໍ່ໄດ້ມາຍາກ ມີແຕ່ສາວພຽວລະກິນນຳນ້າບ່າວລາວ ກໍແຄ່ນັ້ນ. ນາທົ່ງອັນທີ່ເຫຼືອກໍບໍ່ໃຫຍ່ດອກ ບໍ່ໃຫຍ່ເທົ່າທົ່ງເກົ່າ ແຕ່ກໍພໍກຸ້ມຢູ່ກຸ້ມກິນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ກໍສ່ວນຫຼາຍສາວພຽວກໍບໍ່ໄດ້ໄປຫຍຸ້ງໄປເຮັດດອກ ນາກໍບໍ່ຄືໝູ່ແມ່ນບໍ່ ກໍບໍ່ໄດ້ໄຖດຳໄຮ່ດຳນາ ກໍເຮົາບໍ່ໄດ້ເຮັດຫັ້ນນະ ກໍຄືແຄ່ອອກນ້ຳມູກນ້ຳມັນຊ່ວຍນ້າບ່າວລາວເຮັດ ກະຍາມເປັນເຂົ້າກໍເອົາມາກິນ ກະແຄ່ນັ້ນເນາະ. ເພາະວ່າມັນ ເຖິງສາວພຽວຊິເຮັດຜູ້ດຽວກໍເຮັດບໍ່ໄດ້ຢູ່ແລ້ວແມ່ນບໍ່ພີ່ນ້ອງ ກໍຄືພີ່ນ້ອງເພິ່ນກະໄປເຮັດນຳລູກນຳຜົວເຂົາເຈົ້າເບິດ ເຮົາກໍບໍ່ໄດ້ມາຫຍຸ້ງນຳດອກ. ພໍແບບວ່າມີບັນຫາອັນນີ້ກະ ທີແລກກໍບໍ່ໄດ້ຈະຂາຍດອກພີ່ນ້ອງເອີຍ ກະໜ້າໝູ່ໜ້າມັ່ງເນາະ ພໍ່ລາວກໍຈົ່ງໄວ້ໃຫ້ລູກເຮັດຢູ່ເຮັດກິນຫັ້ນນະ. ເພາະວ່າຖ້າມີບັນຫາແບບນີ້ມາ ລາວກໍຫາທາງອອກໃຫ້ ກໍຄືໂຕນີ້ແຫຼະ ກໍຄືປຶກສາກັນຖາມລາວ ລາວກໍແຄ່ວ່າ ຂາຍໂລດ ຖ້າມີບັນຫາ ຖ້າມີບັນຫາ ມັນກໍຕ້ອງຂາຍເນາະພີ່ນ້ອງເນາະ ມັນກໍທາງອອກດຽວ ເອື້ອຍເພິ່ນຕ້ອງໃຊ້ເງິນຫຼາຍຫັ້ນແຫຼະພີ່ນ້ອງ ກໍຄືບັນຫາຂອງເຂົາເຈົ້າ ສາວພຽວກໍບໍ່ໄດ້ໄດ້ນຳຈັກບາດຈັກກີບດອກ ກໍເຂົາເຈົ້າກໍເອົາໄປເລື່ອງອັນຂອງລາວຫັ້ນນະພີ່ນ້ອງ ອັນນີ້ກໍບໍ່ສາມາດເວົ້າໄດ້ເນາະ. ຫັ້ນແຫຼະ ມາແຈ້ງກັນໃຫ້ຊາບ ດຽວແມ່ນຊິຖາມ ສາວພຽວຄືບໍ່ໄປໃສ່ເບັດຢູ່ນາ ບໍ່ໄປໃສ່ມອງຢູ່ນາອີກ. ແຕ່ວ່າຍາມໃສ່ເບັດໃສ່ອັນພວກນີ້ກະ ຍາມອັນເຂົ້າຂຽວມາ ຍາມໃສ່ເບັດມັນກະມີໝ່ອງໃສ່ຢູ່ດອກພີ່ນ້ອງເອີຍ. ນາຢູ່ອັນນຳໝູ່ບ້ານນີ້ກະ ນຳຄົນໄທບ້ານນີ້ເຂົາກະບໍ່ໄດ້ຫ້າມດອກພີ່ນ້ອງເອີຍ ໃສ່ນຳກັນໄດ້ຢູ່ ໄດ້ໃສ່ເບັດຊື່ໆເນາະ ໃສ່ທົ່ງໃດກໍໄດ້ຢູ່ດອກ ຂໍກັນໃສ່ກັນຢູ່ກັນກິນກໍໄດ້ ແຕ່ວ່າໂຕນີ້ສາວພຽວບໍ່ກ້າໄປຫຍຸ້ງເດ້ ເພາະວ່າເຂົາເຈົ້າອ້ອມຮົ້ວ ຖ້າວ່າເຂົາອ້ອມຮົ້ວນີ້ ເຂົາເຈົ້າຄືຫຼັກໆ ເຂົາບໍ່ຢາກໃຫ້ຄົນເຂົ້າໄປຫຍຸ້ງ ແມ່ນບໍ່ພີ່ນ້ອງ? ເຖິງວ່າເຂົາຈະບໍ່ໄດ້ບອກຕົງໆ ແຕ່ວ່າຄົນອ້ອມຮົ້ວນີ້ກໍຄືນັ້ນແຫຼະ ເຂົາກໍຈະເປັນສະຖານທີ່ສ່ວນຕົວເຂົາພ້ອມເນາະ ມັນເປັນ ເຂົາເຈົ້າເຮັດເຮືອນໃສ່ພ້ອມ ແລ້ວກໍເຮັດນາຫັ້ນນາ ມັນຈະເປັນແບບນັ້ນ. ເຂົາເຈົ້າກໍຖົມດິນແລ້ວ ເຂົາກໍຊິເຮັດເຮືອນເຮັດຫຍັງ ສາວພຽວກໍບໍ່ຮູ້ດອກ ບໍ່ໄດ້ໄປຫຍຸ້ງໄປອັນຫຍັງແຫຼະ ເພາະເຮົາຂາຍໃຫ້ເພິ່ນໄປແລ້ວ ກໍແລ້ວແຕ່ເນາະ ເພິ່ນຊິເຮັດແນວໃດກໍຄືວ່າຫັ້ນລະ. ອັນທີ່ ອັນນາທີ່ເຫຼືອຫັ້ນກໍພຸ້ນແຫຼະ ກໍບໍ່ໄດ້ຄ່ອຍ ບໍ່ໄດ້ໄປດອກພີ່ນ້ອງເອີຍ ມັນໄກ ໄກແຮງ. ນ້າບ່າວລາວກໍຍັງອັນບໍ່ໄດ້ທ່ຽວເນາະ ເພາະວ່າມັນໄກ ລາວກໍນອນເອົາ ນອນແລ້ວກໍຍາມອັນປະມານ 2-3 ທິດ ລາວກໍອອກມາສ່ອງເບິ່ງເຮືອນ ແລ້ວກໍມາສີເຂົ້າ ແລ້ວກໍມາແບ່ງໃຫ້ສາວພຽວຫັ້ນນາ ສີເຂົ້າເອົາເຂົ້າໄປກິນຢູ່ນາ ກໍແຄ່ນັ້ນ. ທ່ຽວອັນເຂົ້າທ່ຽວອອກດຸກໍບໍ່ໄດ້ເນາະ ມັນໄກ ສາວພຽວກໍບໍ່ໄດ້ໄປ ໄດ້ໄປສອງເທື່ອສາມເທື່ອ ອັນທີ່ສາວພຽວຖ່າຍໃຫ້ເຫັນ ອັນປີກາຍນີ້ຫັ້ນນາພີ່ນ້ອງ ອັນນາໂຄກອັນນັ້ນແຫຼະ ນາໂຄກກໍບໍ່ໄດ້ໃຫຍ່ດອກ ນ້ອຍໆໜຶ່ງ. ເອົ້າ ພີ່ນ້ອງເອີຍ ອັນຮູ້ຈັກກັນແລ້ວເນາະ ບັດນີ້ເນາະ ເຮົາກໍອັນບໍ່ໄດ້ໄປໃສ່ເບັດໃສ່ມອງໃຫ້ເຫັນແລ້ວ ອັນທົ່ງນາໂຕນີ້ນະ ເປັນຂອງເພິ່ນໄປແລ້ວ ເຮົາກໍຊິໄປໃສ່ທົ່ງໃໝ່ຄືວ່າແຫຼະ ຄົນໄທບ້ານນີ້ແຫຼະ ຂໍເພິ່ນໃສ່ ເພິ່ນກໍບໍ່ວ່າດອກ ມັນກໍບໍ່ອຶດຢູ່ດອກ ອັນທົ່ງນາ ຄັນຊິໃສ່ເບັດຊື່ໆກໍໄດ້ເນາະ ພີ່ນ້ອງເນາະ. ເອົ້າ ອັນເປັນຈັ່ງໃດແລ້ວ ຝົນຟ້າອາກາດທາງອື່ນ ທາງນີ້ກະອັນບໍ່ຕົກມາມື້ສອງມື້ແລ້ວລະພີ່ນ້ອງເອີຍ ມັນກະເປັນຮ້ອນໆ ຖ້າບໍ່ຕົກກໍໄດ້. ເອົ້າ ຖາມຝົນຟ້າອາກາດແລ້ວ ບັດນີ້ຝົນທາງອື່ນມັນຕົກດີ ຫຼືວ່າຈັ່ງໃດ ຄືກັນຢູ່ບໍ່ຫັ້ນນະ? ຫັ້ນແຫຼະພີ່ນ້ອງ ມື້ນີ້ກໍມາແຈ້ງໃຫ້ຊາບຊື່ໆເນາະ ວ່າບໍ່ມີນາໃສ່ເບັດແລ້ວ. ຫັ້ນແຫຼະ ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະພີ່ນ້ອງ ພົບກັນໃໝ່ຄລິບໜ້າ. ສະບາຍດີ.